ຄືການແກ້ໂດຍການທຳຄວາມດີ ທຳບຸນທຳກຸສົນໃຫ້ຫຼາຍນະ ໃຫ້ຫຼາຍກວ່າການທຳຊົ່ວ. ເອົາບຸນໄປຊຳລະບາບ ໄປລົດຜ່ອນຄວາມເຂັ້ມຂຸ້ນຂອງບາບ ເໝືອນເກືອເຄັມໆ ຖ້າຢາກໃຫ້ເກືອມັນຈາງ ເອົານ້ຳໃສ່ຫຼາຍໆ ນະ ກະທຳບຸນໃຫ້ຫຼາຍໆ ຊຳລະບາບ ເຮັດໃຫ້ ເອີ້ນວ່າຫຼຸດຜ່ອນຄວາມເຂັ້ມຂຸ້ນຂອງບາບລົງໄດ້. ແລ້ວເຮົາກໍທຳບຸນໃໝ່ ສ່ວນບາບເກົ່າຈະໃຫ້ຜົນແນວໃດ ຢ່າໄປຄິດເຖິງ ບໍ່ຕ້ອງກັງວົນ ບໍ່ຕ້ອງຢ້ານ. ຖ້າມັນມາຕາມທັນອີ່ຫຼີກໍຍອມຮັບ ຮັບໃຊ້ກຳນັ້ນ ແຕ່ວ່າເຮົາທຳກຳດີແຕ່ນີ້ເປັນຕົ້ນໄປ ສ້າງກຳໃໝ່ ທຳບຸນດີ ທຳສິ່ງດີໆ ງົດເວັ້ນບາບໃໝ່ ກຳອັນບໍ່ດີຢ່າໄປເຮັດ. ອັນນີ້ດີກວ່າ ເອີ້ນວ່າກັນດີກວ່າແກ້. ແມ່ນ ຄັນມັນແຍ່ແລ້ວມັນແກ້ຍາກນະ ແຕ່ກໍພົບ ແຕ່ບັນເທົາໄດ້. ແຕ່ຄັນກຳນ້ອຍເລັກໆນ້ອຍໆ ບາງເທື່ອກໍອະໂຫສິກຳຄືກັນ ຫຼືອາດຈະຫາຍໄປເລີຍ. ຍົກຕົວຢ່າງວ່າ ກຳເຖິງຂັ້ນຕາຍອາດຈະເຈັບໜັກ ພິກົນພິການຈັ່ງຊີ້ນະ. ມັນເບົາລົງຊີ້. ຖ້າກຳຢ່າງໜັກອາດຊິເປັນປານກາງ, ກຳປານກາງອາດຊິເບົາລົງ, ຖ້າກຳເບົາເລັກນ້ອຍກໍອາດຊິພໍແຕ່ເສຍຊັບ. ນີ້ລັກສະນະນີ້ແນ່. ແຕ່ວ່າການແກ້ກຳນີ້ທີ່ໄດ້ຜົນໄວກວ່າອັນອື່ນນີ້ຄືການພາວະນາເດີ. ຮັກສາສິນພາວະນານີ້ໄດ້ໄວກວ່າໃຫ້ທານ ກວ່າອັນນັ້ນ. ເພາະໃຫ້ທານມັນຕ້ອງໄດ້ລໍຮັບຕາມ ແລ້ວແຕ່ມັນຈະໃຫ້ ຈັກຍາມໃດມັນຊິໃຫ້ຜົນຫັ້ນນະ ວ່າງ່າຍໆຊະ. ຄືປູກໝາກໄມ້ແລ້ວກໍຖ້າໃຫ້ມັນໃຫຍ່ຈົນເປັນໝາກພຸ້ນແລ້ວຊິໄດ້ກິນ. ຈັກມັນຊິໃຫ້ຍາມໃດບັດນີ້. ແຕ່ພາວະນານີ້ເໝືອນກັບໃສ່ຝຸ່ນໃສ່ປຸຍດີໆ ເລັ່ງເລີຍ. ເຂົ້າໃຈບໍ່? ອັນນັ້ນແຫຼະ ເຮົາໃຫ້ທານ ຮັກສາສິນ ພາວະນາ ເຮົາຮັກສາສິນພາວະນານີ້ ມັນໄດ້ຜົນໄວນະ ຜົນແຮງ. ເພາະວ່າບາບບຸນຢູ່ທີ່ໃຈ. ຄັນຊຳລະໃຈໃຫ້ບໍລິສຸດໄດ້ເທົ່າໃດ ບາບກໍແຮ່ງລົດລົງໄວເທົ່ານັ້ນ. ລ້າງໃຈຕ້ອງລ້າງດ້ວຍສະມາທິ ດ້ວຍພາວະນາ ບໍ່ລ້າງດ້ວຍທານ. ເພາະທານ ທານແລ້ວກໍ ແມ່ນບໍ່? ແລ້ວກໍແລ້ວໄປ ເມືອ ຫາຍ ເຫັນບໍ່? ເມືອກໍຮ້າຍ ເມືອກໍດ່າ ເມືອກໍຢາກຮ້າຍຄືເກົ່າ ຈົ່ມວ່າຄືເກົ່າ ຫາຍ. ສ່ວນທານກໍແລ້ວໄປຢູ່ຕອນນັ້ນ ຫຼືຕອນຕັ້ງໃຈທານນະດີຢູ່ ແຕ່ພາວະນາພັດກັບໄປບ້ານໄປເຮືອນ ມາເອົາແລ້ວບາດນີ້ ວຸ່ນວາຍ ຈິດໃຈບໍ່ສະຫງົບ ຫຼືໂກດ ຫຼືຮ້າຍ ຫຼືຮັກ ຫຼືຊັງນະ ກິເລດມາຫຸ້ມຫໍ່ຈິດໃຈເຮົາຄືເກົ່າ ຍັງທຳບາບທຳກຳຕໍ່ໄປຢູ່ນະ ໃຈເສົ້າໝອງຢູ່. ເຮັດໃດມັນຊິບໍລິສຸດໄດ້ບາດນີ້? ເຮັດໃດຊິຊຳລະອອກບາບອອກຈາກໃຈໄດ້? ແຕ່ພາວະນານີ້ເໝືອນລ້າງໃຈເລີຍ. ກໍແມ່ນແທ້ ເຫັນບໍ່? ໃຈເຮົາສະຫງົບມັນຕ່າງໄດ໋ ແມ່ນບໍ່? ມານັ່ງສະມາທິນີ້ມັນວ່າງ ນັ້ນແຫຼະຖອນບາບອະກຸສົນອອກໄປຈາກໃຈເຮົາໄດ້ນະ. ຈັ່ງຊັ້ນໃຫ້ປະຕິບັດທຳໂຕນີ້ເປັນຫຼັກປະກັນຄວາມປອດໄພຮອດອະນາຄົດໄດ້ເດ້. ຖ້າເຮົາມີຈິດສະຫງົບ ແມ່ນໃນຂະນະເຮົາຕາຍ ບໍ່ຕົກນະລົກແນ່ນອນ. ຢ່າງໜ້ອຍກໍໄປຂຶ້ນສະຫວັນ ຖ້າໄດ້ຊານ ຈະເລີນເມດຕາ ຫຼືຊານ ໄດ້ໄປເກີດໃນພົມມະໂລກພຸ້ນ. ຖ້າລະກິເລດໄດ້ ແມ່ນຫຍັງ? ແມ່ນຫຍັງ? ສົມມຸດວ່າມັນຜິດ ໄດ້ຖຽງຄູບາອາຈານນີ້ ຂໍຂະມາລາໂທດ ເພິ່ນກໍຊິບໍ່ບິດແດ່ບໍ? ໄປຂໍຂະມາໂທດ ຂໍຂະມາເພິ່ນເດີ ໃຫ້ເພິ່ນຍົກ ອົດໂທດ ງົດໂທດໃຫ້. ກະຊິ ຄັນເປັນໂທດໜັກກະຊິເບົາບາງ ຫຼືໝົດໄປໄດ້ຄືກັນເນາະ ໃຫ້ເພິ່ນງົດໂທດໃຫ້ນະ. ສະໄໝພຸດທະການກໍມີອັນນີ້ນະ ເພິ່ນໃຫ້ໄປຂໍຂະມາໄດ໋ ອັນນີ້ສຳຄັນເດີ. ພະສົງດ້ວຍກັນກໍຍັງໃຫ້ຂໍຂະມາ ແມ່ນແຕ່ພະສົງໄປ ລ່ວງເກີນຕິຕຽນປ້ອຍດ່າຄາລະວາດ ພະພຸດທະເຈົ້າຍັງໃຫ້ໄປຂໍໂທດໄດ໋. ແຕ່ໃນອັນສູດ ໃນວິໄນເພິ່ນວ່າ ຂໍຂະມາຄາລະວາດ ຂໍຂະມາຍາດໂຍມ ແຕ່ບໍ່ໄດ້ແມ່ນໄປກາບ. ຄັນວ່າເຮົາຂໍ ພາສາລາວເຮົາວ່າໄປຂໍໂທດ ໄປຂໍໂທດເຂົາເຈົ້າ ແຕ່ບໍ່ໄປກາບໄປໄຫວ້. ແຕ່ພະສົງຫັ້ນບໍ່ໄດ້ແຕ່ງ ຍາດໂຍມກໍບໍ່ແຕ່ງແລ້ວ ແຕ່ຂໍໃຫ້ຂໍຂະມາໃຫ້ເພິ່ນຍົກໂທດໃຫ້. ຄັນບໍ່ມີຂັນກໍໄປກາບໄປໄຫວ້ເພິ່ນກໍໄດ້ນະ ຢາກມີກໍໄດ້ ບໍ່ມີກໍໄດ້ ແຕ່ຂໍໃຫ້ເພິ່ນນັ້ນຍົກໂທດໃຫ້ ງົດໂທດໃຫ້ໂດຍວາຈາ ໂດຍຄວາມຈິງໃຈອີ່ຫຼີ ນັ້ນກໍມີໂອກາດພົ້ນໂທດໄດ້ນະ ເຖິງຈະມີຂັນບໍ່ມີກໍຕາມ.